ບາຍດີ, ມື້ນີ້ຈະມາສອນວິທີຢືນຢັນຕົວຕົນສຳລັບຄົນໃໝ່ທີ່ສະໝັກເຂົ້າມາແລ້ວ ຍັງບໍ່ຮູ້ວ່າຢືນຢັນຕົວຕົນແບບໃດ ແລະ ສ້າງລາຍໄດ້ແບບໃດ. ເຮົາເຂົ້າມາບ່ອນນີ້ເນາະ, ຢືນຢັນຕົວຕົນນີ້ ແລ້ວກໍແຖວແລກໃຫ້ໃສ່ຊື່ເນາະ, ແຖວນີ້ນະ ໃສ່ຊື່ ແລ້ວກໍແຖວຕໍ່ໄປກໍຄືໃສ່ເລກ ID ບັດປະຈຳຕົວ, ໃສ່ເລກ ID ບັດປະຈຳຕົວເນາະ. ແຖວທີສອງມັນຈະມີແຄ່ສອງແຖວ, ແຖວໜຶ່ງ ແລະ ແຖວທີສອງ. ແລ້ວກໍຮູບນີ້ຄືໃສ່ບັດປະຈຳຕົວ, ຮູບແລກໄດ້ໃສ່ດ້ານໜ້າ, ຮູບທີສອງໃສ່ດ້ານຫຼັງ, ແຄ່ສອງຮູບກໍພໍເນາະ. ຫຼັງຈາກນັ້ນທີ່ເຮົາໃສ່ຂໍ້ມູນຄົບຖ້ວນແລ້ວ ກົດອັບໂຫຼດເລີຍ. ຫຼັງຈາກທີ່ອັບໂຫຼດ ມັນກໍຈະຂຶ້ນເປີເຊັນແບບນີ້, ລໍຖ້າໃຫ້ມັນສຳເລັດ 100%. ເມື່ອມັນຄົບ 100% ປຶບ ມັນກໍຈະສົມບູນເນາະ ໃນການອັບເດດຂໍ້ມູນໃນການ KYC. ໂອເຄ, ຕອນນີ້ມັນກຳລັງ KYC ເນາະ. ໂອເຄ, ໃກ້ຈະສົມບູນແລ້ວ. ດຽວລໍຖ້າມັນອີກໜ້ອຍໜຶ່ງ, ເນັດອາດຈະຊ້າແດ່. ໂອເຄ, ກໍຄືຕອນນີ້ກໍຢືນຢັນສຳເລັດ. ເຮົາລອງກົດເຂົ້າມາເບິ່ງ, ເຮົາເຫັນມັນເປັນແບບນີ້, ມີໝາຍຕິກ. ຖ້າເປັນແບບນີ້ກໍສະແດງວ່າເຮົາຢືນຢັນຕົວຕົນສຳເລັດແລ້ວ. ຫຼັງຈາກທີ່ເຮົາຢືນຢັນຕົວຕົນແລ້ວ, ເຮົາກໍໄປຕັ້ງລະຫັດກ່ອນ, ເຮົາຈຶ່ງຈະສາມາດສ້າງລາຍໄດ້ໄດ້. ຕັ້ງລະຫັດ, ລະຫັດນີ້ຈະເປັນລະຫັດຕົວເລກຫົກໂຕເອົາໄວ້ຖອນເງິນເນາະ. ກົດເຂົ້າແບບຕົວນີ້ທີ່ໝາຍໄວ້ແຕ່ລະບ່ອນນີ້. ຕັ້ງຕົວນີ້ຈະເປັນຕົວເລກເດີ ຫົກໂຕເດີ, ເລກຫຍັງກໍໄດ້ ໃຫ້ຈື່ໄວ້ ຫ້າມລືມ, ເພາະວ່າມັນຈະໃຊ້ເວລາຖອນເງິນ. ຕົວເລກນີ້ນະ ກໍຄືໃຫ້ໃສ່ເປັນຕົວເລກຫົກໂຕເລີຍ, ເລກຫຍັງກໍໄດ້. ສອງແຖວຕັ້ງໃຫ້ຄືກັນ. ຫຼັງຈາກໃສ່ລະຫັດສອງອັນແລ້ວ, ແລ້ວກໍຄືແຖວໜຶ່ງ ແຖວທີສອງເນາະ, ໃຫ້ໃສ່ລະຫັດໃຫ້ມັນຕົງກັນ ເລກຫົກໂຕ ເອົາໄວ້ຖອນເງິນ. ແລ້ວຫຼັງຈາກທີ່ໃສ່ເລກສອງແຖວແລ້ວ ກໍມາກົດຢູ່ລຸ່ມນີ້, ກົດສົ່ງລະຫັດ. ໃຜທີ່ຜູກອີເມວ ມັນກໍຈະສົ່ງມາທາງອີເມວ, ໃຜທີ່ຜູກເບີກໍຈະສົ່ງມາທາງເບີເນາະ. ລະຫັດນັ້ນນະ ຂ້າພະເຈົ້າຜູກອີເມວໄວ້ ມັນຈະສົ່ງລະຫັດມາໃຫ້ອີເມວເນາະ. ເຮົາຈະເອົາລະຫັດນັ້ນໄປຢືນຢັນໃນການຜູກ. ໂອເຄ, ເຮົາກໍເອົາລະຫັດນີ້ໄປໃສ່ເນາະ, ລະຫັດຕົວນີ້. ເອົາລະຫັດນີ້ໄປໃສ່ ເພື່ອທີ່ເຮົາຈະຢືນຢັນອີເມວເຮົາ. ໂອເຄ, ຫຼັງຈາກນັ້ນກໍເອົາລະຫັດນັ້ນໄປວາງໃສ່ເນາະ, ແລ້ວກໍໄປກົດສຳເລັດເລີຍ ຖ້າໃສ່ແລ້ວນະ. ຫຼັງຈາກໃສ່ແລ້ວ ເຮົາກໍໄປກົດສຳເລັດ, ແຄ່ນີ້ກໍລຽບຮ້ອຍແລ້ວ. ຫຼັງຈາກທີ່ເຮົາຕັ້ງຂໍ້ມູນທຸກຢ່າງສຳເລັດແລ້ວ ເຮົາກໍມາໜ້ານີ້, ມັນຈະມີໜ້ານີ້ເນາະ, ໜ້າແລກນີ້ ມັນຈະມີໃຫ້ຕອບຄຳຖາມມື້ລະຂໍ້. ມັນຈະມີສາມຂໍ້ໃຫ້ເຮົາເລືອກ, ໃຫ້ກົດແຖວທີໜຶ່ງ ໝາຍ ກົດຕິກ ແລ້ວກົດຢືນຢັນ, ຖ້າບໍ່ຖືກກໍກົດແຖວທີສອງ ແລ້ວກໍກົດຢືນຢັນ, ຖ້າບໍ່ຖືກກໍກົດແຖວທີສາມຢືນຢັນ. ມັນຈະມີຕົວໜຶ່ງຖືກ ຕິກແລ້ວມາກົດຢືນຢັນ, ຕົວໃດມັນຖືກ ມັນກໍຈະຂຽນວ່າສຳເລັດ, ແລ້ວເຮົາກໍຈະໄດ້ເງິນຂຶ້ນມາເລີຍ. ທຸກໆມື້ໃຫ້ມາຕອບຄຳຖາມມື້ລະເທື່ອ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້.